ເຈົ້າໜ້າທີ່ຕຳຫຼວດຂອງໄທສົມທົບກຳລັງບຸກຕະຫຼາດຍ່ານຄອງສາມວາ ຈັບ 12 ແຮງງານຕ່າງດ້າວເຖື່ອນ, ລວມມີແຮງງານລາວສອງຄົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືເຈົ້າໜ້າທີ່ຕຳຫຼວດຂອງໄທບຸກຕະຫຼາດດັງຍ່ານຄອງສາມວາ, ກໍຄືຈັບກຸມແຮງງານຕ່າງດ້າວ 12 ຄົນທີ່ເປັນແຮງງານເຖື່ອນ, ລວມມີແຮງງານລາວສອງຄົນ, ຫຼັງພົບວ່າພົນລະເມືອງດີເປັນຜູ້ແຈ້ງເບາະແສ. ເຊິ່ງວ່າໃນຂອງຂ່າວໄດ້ມາຈາກ FM 91 Traffic Pro. ວັນທີ 5 ມີນາ 2026 ກອງອຳນວຍການຮັກສາຄວາມໝັ້ນຄົງພາຍໃນກຸງເທບມະຫານະຄອນ ຂະຫຍາຍຜົນເລື່ອງຂອງການຮ້ອງຮຽນຂອງປະຊາຊົນບຸກກວດຕະຫຼາດຍ່ານຄອງສາມວາ, ພົບແຮງງານຕ່າງດ້າວລັກລອບເຮັດວຽກຜິດກົດໝາຍ ແລະ ກໍຫຼົບໜີເຂົ້າເມືອງ ລວມທັງໝົດແມ່ນ 12 ລາຍ. ເຈົ້າໜ້າທີ່ຕຳຫຼວດ ສນ ນິມິດໃໝ່ ແລະ ກໍເຈົ້າໜ້າທີ່ທີ່ກ່ຽວຂ້ອງລົງພື້ນທີ່ກວດກາຂໍ້ເທັດຈິງຢູ່ຕະຫຼາດດັ່ງກ່າວ ໃນພື້ນທີ່ຂອງແຂວງບາງຊັນ ເຂດຄອງສາມວາ, ຫຼັງຈາກໄດ້ຮັບແຈ້ງເບາະແສຜ່ານສາຍດ່ວນ ກໍຄື 1374 ກໍລະນີມີແຮງງານຕ່າງດ້າວລັກລອບເປີດຮ້ານຂາຍຊີ້ນໝູໃນຕະຫຼາດ. ຈາກການເຂົ້າກວດກາຮ້ານຄ້າຕາມຄຳຮ້ອງຮຽນ, ພົບແຮງງານຕ່າງດ້າວໜຶ່ງລາຍ ມີເອກະສານ ແລະ ກໍໃບອະນຸຍາດໃນການເຮັດວຽກຖືກຕ້ອງຕາມກົດໝາຍ. ແຕ່ເຖິງຢ່າງໃດກໍຕາມ, ເຈົ້າໜ້າທີ່ໄດ້ດຳເນີນການຂະຫຍາຍການກວດກາແຮງງານລາຍອື່ນໆ ທົ່ວບໍລິເວນຕະຫຼາດ, ພົບຜູ້ກະທຳຜິດທັງໝົດແມ່ນ 12 ລາຍ, ແບ່ງອອກເປັນດັ່ງນີ້. ໂຕທີໜຶ່ງ ກໍຄືສັນຊາດກຳປູເຈຍ ມີແປດລາຍ, ມີຊາຍສອງ ແລະ ກໍຍິງຫົກ ແລະ ຕໍ່ມາກໍຈະເປັນສັນຊາດລາວຈຳນວນສອງລາຍ, ມີຊາຍໜຶ່ງ ແລະ ກໍຍິງໜຶ່ງ ແລະ ຕໍ່ມາກໍຈະເປັນສັນຊາດຫວຽດນາມ ມີສອງລາຍ ກໍຄືຜູ້ຊາຍທັງສອງຄົນ. ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາແກ່ຜູ້ຕ້ອງຫາທັງໝົດໃນຖານຄວາມຜິດ ກໍຄືເຮັດວຽກໂດຍບໍ່ໄດ້ຮັບອະນຸຍາດໃຫ້ເຮັດວຽກ ແລະ ເຮັດວຽກນອກເໜືອຈາກສິດຕາມມາດຕາ 8 ແລະ ກໍມີບົດກຳນົດໂທດຕາມກົດໝາຍມາດຕາ 101 ແຫ່ງ ພລກ ການບໍລິຫານຈັດການການເຮັດວຽກຂອງຄົນຕ່າງດ້າວ ພ.ສ. 2560 ສະບັບປັບປຸງເພີ່ມເຕີມສະບັບທີ 1 ພ.ສ. 2561 ລັກລອບຫຼົບໜີເຂົ້າເມືອງໂດຍທີ່ວ່າບໍ່ໄດ້ຮັບອະນຸຍາດ. ຫຼັງຈາກການຈັບກຸມ, ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາທັງໝົດ ສົ່ງໃຫ້ພະນັກງານສອບສວນ ສນ ນິມິດໃໝ່ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ເຊິ່ງວ່າຄົນລາວເຮົາສອງຄົນຢູ່ໃນການຈັບກຸມຄັ້ງດັ່ງກ່າວ. ຍັງມີຄົນລາວອີກຈຳນວນຫຼາຍທີ່ວ່າເຮັດວຽກໃນປະເທດໄທແບບຜິດກົດໝາຍເນາະ, ເຊິ່ງວ່າເຮົາເອງກໍພໍຮູ້ໆກັນຢູ່, ເຊິ່ງມັນສະຫຼຸບເປັນທີ່ແນ່ນອນບໍ່ໄດ້ເທື່ອວ່າແຮງງານລາວທີ່ວ່າເຮັດວຽກຢູ່ໃນປະເທດໄທແທ້ໆ ທັງໝົດ ທັງແບບຖືກກົດໝາຍ ແລະ ຜິດກົດໝາຍ ມັນມີຈັກຄົນແທ້. ອັນນີ້ຍັງສະຫຼຸບແບບເປັນທາງການບໍ່ໄດ້, ເພາະຫຼັງໆມານີ້ການໄປແບບຜິດກົດໝາຍມັນນັບມື້ນັບເພີ່ມຂຶ້ນ, ໂດຍສະເພາະຫຼັງຊ່ວງໂຄວິດ ຫຼືວ່າໃນຊ່ວງໂຄວິດ ແມ່ນໄປແບບຜິດກົດໝາຍຄ່ອນຂ້າງທີ່ຈະຫຼາຍ, ກໍເປັນການເຄື່ອນຍ້າຍແຮງງານຄັ້ງໃຫຍ່ ທີ່ວ່າອອກໄປນອກປະເທດ. ທາງທີ່ດີແນະນຳໃຫ້ໄປແບບຖືກຕ້ອງຕາມກົດໝາຍເປັນສິ່ງທີ່ດີທີ່ສຸດ, ເຮົາກໍຈະໄດ້ສະຫວັດດີການ ແລະ ກໍໄດ້ຮັບການຄຸ້ມຄອງຈາກກົດໝາຍຂອງປະເທດໄທນຳດ້ວຍເນາະ. ສະນັ້ນຢາກໃຫ້ໄປຖືກຕ້ອງຕາມກົດໝາຍ. ທ່ານໃດທີ່ວ່າກຳລັງລັກລອບເຮັດວຽກ, ຖ້າວ່າເຮັດວຽກໄດ້ເງິນແລ້ວ ໂດຍຢູ່ໃນປະເທດໄທໄດ້ເງິນສ່ວນໃດສ່ວນໜຶ່ງແລ້ວ ກໍຢາກໃຫ້ກັບມາເຮັດເອກະສານໃຫ້ມັນຖືກຕ້ອງ ເພື່ອເປັນການເຄົາລົບກົດໝາຍຂອງບ້ານເມືອງເພິ່ນໄປໃນໂຕເນາະ. ເຊິ່ງວ່າອັນນີ້ກໍຕ້ອງໃຫ້ກຽດເຂົາ ແລ້ວກໍເຄົາລົບກົດໝາຍບ້ານເມືອງຂອງເຂົາເຈົ້ານຳ, ບໍ່ແມ່ນວ່າເຮົາລັກລອບເຮັດ, ບາງທີກໍລັກລອບໄດ້ຢູ່ ແຕ່ວ່າກໍຢາກໃຫ້ມັນຖືກຕ້ອງເນາະ, ເພາະວ່າມັນຈະໄດ້ເຮັດວຽກສະບາຍ ແລ້ວກໍໄປມາກໍຈະສະດວກຫຼາຍຂຶ້ນ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທາງການຂອງກຳປູເຈຍມີການເນລະເທດຄົນຕ່າງດ້າວ ກໍຄື 615 ຄົນ ຍ້ອນການກະທຳຄວາມຜິດທາງອາຍາ. ເນື້ອໃນຂອງຂ່າວຄືໄດ້ມາຈາກເພຈ ກໍຄື Khmer Times. ເຈົ້າໜ້າທີ່ກຳປູເຈຍໄດ້ເນລະເທດຄົນຕ່າງດ້າວຈຳນວນ 615 ຄົນ ທີ່ວ່າມີສ່ວນກ່ຽວຂ້ອງກັບການກະທຳຜິດຕ່າງໆ, ອີງຕາມການລາຍງານຂອງກົມໃຫຍ່ຕຳຫຼວດກວດຄົນເຂົ້າເມືອງ ສັງກັດກະຊວງພາຍໃນຂອງກຳປູເຈຍ. ການເນລະເທດດັ່ງກ່າວໄດ້ຈັດຂຶ້ນຕັ້ງແຕ່ວັນທິດຫາວັນພຸດທີ່ຜ່ານມາ, ເຊິ່ງເປັນໄປຕາມຄຳສັ່ງແນະນຳຂອງທ່ານ ຊາ ສົກຄາ ຮອງນາຍົກລັດຖະມົນຕີ ແລະ ກະລັດຖະມົນຕີກະຊວງພາຍໃນຂອງກຳປູເຈຍ, ພ້ອມດ້ວຍການນຳຄົນອື່ນໆພາຍໃນກະຊວງ. ການປະຕິບັດງານໃນຄັ້ງນີ້ແມ່ນຢູ່ພາຍໃຕ້ການຊີ້ນຳຂອງທ່ານພົນເອກ ສົກ ເວສນາ ຫົວໜ້າກົມໃຫຍ່ກວດຄົນເຂົ້າເມືອງ. ໃນບັນດາຜູ້ທີ່ວ່າຖືກເນລະເທດ ມີຜູ້ຍິງທັງໝົດ 84 ຄົນ ມາຈາກ 17 ສັນຊາດ, ເຊິ່ງປະກອບມີສັນຊາດຈີນ, ປາກິສຖານ ແລະ ກະບັງກະລາເທດ, ມຽນມາ, ໄຕ້ຫວັນ, ແຄເມຣູນ, ອິນໂດເນເຊຍ, ອິນເດຍ, ອູກັນດາ, ເຄນຢາ, ໄນເຊເຣຍ, ມາເລເຊຍ, ການາ, ໄທ, ເກົາຫຼີ, ຣູວັນດາ ແລະ ເນປານ. ສະເພາະຊາວຈີນແມ່ນມີຈຳນວນທັງໝົດແມ່ນ 330 ຄົນ, ໃນນັ້ນມີຜູ້ຍິງ 12 ຄົນ ຖືກເນລະເທດຜ່ານຖ້ຽວບິນພິເສດທີ່ດ່ານກວດຄົນເຂົ້າເມືອງສະໜາມບິນສາກົນເຕໂຊ. ສ່ວນບຸກຄົນອື່ນໆແມ່ນຖືກເນລະເທດໃນຂໍ້ຫາຕ່າງໆ ເປັນຕົ້ນແມ່ນ ການລັກລອບຂ້າມແດນແບບຜິດກົດໝາຍ, ການພັກເຊົາຢູ່ໃນປະເທດໂດຍບໍ່ມີໜັງສືຜ່ານແດນທີ່ຖືກຕ້ອງ, ການລັກລອບເຮັດວຽກແບບຜິດກົດໝາຍໃນກຳປູເຈຍ. ການເນລະເທດເຫຼົ່ານີ້ແມ່ນສ່ວນໜຶ່ງຂອງມາດຕະການບັງຄັບໃຊ້ເລື່ອງຂອງກົດໝາຍຢ່າງເຂັ້ມງວດຂອງລັດຖະບານ ເພື່ອຕ້ານກັບບັນຫາອາຊະຍາກຳ, ໂດຍສະເພາະແມ່ນການ ສໍ້ໂກງທາງລະບົບອີເລັກໂທຣນິກ ຫຼືວ່າເທັກໂນໂລຊີ ຫຼືວ່າສະແກມເມີ. ຄວາມພະຍາຍາມນີ້ຍັງມີເປົ້າໝາຍເພື່ອທີ່ຈະປົກປ້ອງຄວາມປອດໄພຂອງສາທາລະນະ, ພ້ອມທັງເປັນການຊ່ວຍເຫຼືອຜູ້ທີ່ວ່າເຄາະຮ້າຍທີ່ຖືກກຸ່ມເຄືອຂ່າຍອາຊະຍາກຳຍົວະມາໃຫ້ເຂົ້າຮ່ວມຂະບວນການໃນການສໍ້ໂກງອອນລາຍ ກ່ອນທີ່ຈະອະນຸຍາດໃຫ້ພວກເຂົາເດີນທາງກັບຄືນປະເທດຂອງຕົນເອງ. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.